ຫວຽດນາມທຸ່ມງົບໃຫ້ການສຶກສາຮຽນຟຣີທົ່ວປະເທດ, ເດີນຕາມແນວຄິດຈະບໍ່ຖິ້ມໃຜໄວ້ຂ້າງຫຼັງ. ຫຼັງຈາກທີ່ຫວຽດນາມປະກາດນະໂຍບາຍຮຽນຟຣີ 100% ກໍກາຍເປັນປະເດັນທີ່ຫຼາຍປະເທດໃຫ້ຄວາມສົນໃຈ. ມື້ນີ້ເຮົາມາທຳຄວາມເຂົ້າໃຈນະໂຍບາຍນີ້ວ່າ ຄອບຄຸມແບບໃດ ແລະ ເຫດຜົນຫຼັກໆແມ່ນຫຍັງ? ໄປເບິ່ງນຳກັນ. ສະພາແຫ່ງຊາດຫວຽດນາມໄດ້ອະນຸມັດນະໂຍບາຍການຍົກເວັ້ນຄ່າຮຽນ ແລະ ສະໜັບສະໜູນການສຶກສາຟຣີຢ່າງເປັນທາງການ ໃນວັນທີ 26 ມິຖຸນາ 2025 ທີ່ຜ່ານມານີ້. ໂດຍນະໂຍບາຍນີ້ຈະມີຜົນບັງຄັບໃຊ້ຕັ້ງແຕ່ສົກສຶກສາ 2025 ຫາ 2026 ເປັນຕົ້ນໄປ. ນະໂຍບາຍນີ້ກຳນົດການຍົກເວັ້ນຄ່າຮຽນສຳລັບເດັກກ່ອນໄວຮຽນ, ນັກຮຽນຊັ້ນປະຖົມສຶກສາ ແລະ ນັກຮຽນສຶກສາຫຼັກສູດການສຶກສາທົ່ວໄປໃນສະຖາບັນການສຶກສາຂອງລັດ. ສ່ວນນັກຮຽນທີ່ເຂົ້າຮຽນໃນໂຮງຮຽນເອກະຊົນ ກໍຈະໄດ້ຮັບເງິນຊ່ວຍເຫຼືອຈາກລັດຖະບານ, ໂດຍຈຳນວນເງິນຈະຖືກກຳນົດດ້ວຍອຳນາດການປົກຄອງທ້ອງຖິ່ນ ຕາມຄຳແນະນຳຂອງລັດຖະບານສ່ວນກາງ. ສິດທິນີ້ຈະຄອບຄຸມພົນລະເມືອງຫວຽດນາມ ແລະ ບຸກຄົນທີ່ມີເຊື້ອສາຍຫວຽດນາມ, ເຊິ່ງຍັງບໍ່ໄດ້ກຳນົດສັນຊາດ ແຕ່ອາໄສຢູ່ໃນຫວຽດນາມ. ລັດຖະບານເປີດເຜີຍວ່າຈະໃຊ້ງົບປະມານລວມປະມານ 1.2 ຕື້ໂດລາ, ໂດຍຄ່າໃຊ້ຈ່າຍໃນການດຳເນີນການໄດ້ຮັບປະກັນໂດຍງົບປະມານແຜ່ນດິນ. ສ່ວນງົບປະມານສ່ວນກາງຈະສະໜັບສະໜູນທ້ອງຖິ່ນທີ່ຍັງບໍ່ມີການຈັດສັນຊັບພະຍາກອນທີ່ສົມດຸນສຳລັບການດຳເນີນການ. ນະໂຍບາຍນີ້ມີຈຸດປະສົງເພື່ອສ້າງຄວາມເທົ່າທຽມໃນການເຂົ້າເຖິງການສຶກສາ ພາຍໃຕ້ແນວຄິດຈະບໍ່ຖິ້ມໃຜໄວ້ຂ້າງຫຼັງ, ໂດຍສະເພາະໃນພື້ນທີ່ທີ່ມີສະພາບເສດຖະກິດ ແລະ ສັງຄົມທີ່ຫຍຸ້ງຍາກ, ພື້ນທີ່ຊົນເຜົ່າ, ພື້ນທີ່ພູຜາ, ພື້ນທີ່ຊາຍແດນ ແລະ ເກາະຕ່າງໆ. ຄຽງຄູ່ກັບນະໂຍບາຍການສຶກສາຟຣີ, ສະພານິຕິບັນຍັດແຫ່ງຊາດຫວຽດນາມ ຍັງໄດ້ອະນຸມັດໃຫ້ມີການຈັດການການສຶກສາລະດັບກ່ອນໄວຮຽນໃຫ້ຄອບຄຸມທຸກກຸ່ມອາຍຸ ສຳລັບເດັກອາຍຸ 3 ຫາ 5 ປີ, ໂດຍກຳນົດເປົ້າໝາຍໃຫ້ແຂວງ ແລະ ເມືອງທີ່ບໍລິຫານໂດຍສູນກາງທັງໝົດ 100% ປະຕິບັດຕາມມາດຕະຖານນີ້ພາຍໃນປີ 2030. ນະໂຍບາຍນີ້ຖືເປັນກ້າວສຳຄັນຂອງຫວຽດນາມໃນການມຸ່ງເນັ້ນພັດທະນາຊັບພະຍາກອນມະນຸດ ແລະ ເຮັດໃຫ້ເດັກສາມາດເຂົ້າເຖິງການສຶກສາໄດ້ຢ່າງທົ່ວເຖິງ ເພື່ອອະນາຄົດທີ່ດີກວ່າຂອງປະເທດ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.